ອ້າວ ທັກທາຍສະບາຍດີ ຕອນນີ້ກໍຂ້ອຍຢູ່ບ້ານນາປົງ ເມືອງບົວລະພາເນາະ. ຖືວ່າຂ້ອຍຊິກັບບ້ານແລ້ວທຸກຄົນເນາະ. ຖືວ່າບ້ານເຮືອນຊານຂອງເຂົາເຈົ້າປະມານນີ້ນະທຸກຄົນເນາະ. ອ້າວ ວ່າແລ້ວກໍໄປທຸກຄົນ. ເຂົາເຈົ້າປູກຜັກເນົ່າທຸກຄົນເນາະ ປູກຜັກເນົ່າ ຜັກໜາມເນາະ ມີສວນຜັກສວນໝີ່ທຸກຄົນເນາະ. ຖືວ່າມີໝາກນາວທຸກຄົນເນາະ. ຖືວ່າຊ່ວງລະດູນີ້ກະເຂົາເຈົ້າກະຫຼິ້ນສົງການເນາະທຸກຄົນເນາະ. ຖືວ່າບ້ານນີ້ກະເຂົາເຈົ້າເວົ້າສ່ວນຫຼາຍກະເວົ້າບ້າທຸກຄົນເດີ ເປັນບ້າເນາະ ເວົ້າຫຍັງເວົ້າບ້ານະທຸກຄົນເນາະ. ແຕ່ວ່າເປັນພາສາທີ່ອາຍເນາະ ວ່າຄັນວ່າບ້າເນາະ. ເນາະທຸກຄົນ ປະມານນີ້ເນາະ ບ້ານເຮືອນຊານເຂົາເຈົ້າກໍເນາະ ຖືວ່າຍັງເປັນບ້ານເກົ່າແກ່ກໍມີທຸກຄົນເນາະ ແລ້ວເປັນບ້ານຫຼູຫຼາກໍມີເນາະ. ແຕ່ວ່າເປັນເຜົ່າຜູ້ໄທທຸກຄົນເນາະ ເຂົາເວົ້າສ່ວນຫຼາຍແລ້ວເວົ້າຕະເລີເນາະ ບໍ່ແມ່ນຊິເລີເນາະ ຕະເລີເນາະທຸກຄົນເນາະ. ຖືວ່າຄຳວ່າບ້າເນາະ ບ້າແລ້ວຖືວ່າເປັນວ່າອາຍວ່າຫຍັງເນາະ ຈັ່ງຊັ້ນເນາະ. ແຕ່ວ່າຂ້ອຍກໍເຂົ້າໃຈພຽງສ່ຳນັ້ນເນາະ. ນີ້ກະຄືແບບວ່າກາງໃຈບ້ານເຂົາເຈົ້າເນາະ. ສິ່ງທີ່ຂ້ອຍຢູ່ເມື່ອຕອນເລີ່ມຕົ້ນລະຖືວ່າເປັນນອກບ້ານເນາະ ບ້ານນອກເຂົາເນາະ ບ້ານນອກເຂົາເຈົ້າເນາະ. ຖືວ່າບ້ານນີ້ຕິດກັບສາຍນ້ຳພະນັງທຸກຄົນເນາະ ສາຍນ້ຳພະນັງເນາະ. ນ້ຳພະນັງກໍໄຫຼລົງໄປໃສ່ອັນ ໄຫຼລົງໃສ່ນ້ຳເຊເນາະ ຫຼືວ່າເຊບັ້ງໄຟເນາະ. ອັນນັ້ນຄືວັດວາທຸກຄົນເນາະ. ເອົາ ພາໄປນຳກັນທຸກຄົນເນາະ. ລົງເບິ່ງສາຍນ້ຳພະນັງທຸກຄົນ ຕອນແລງໆນີ້ເນາະ. ຖືວ່າເຂົາເຈົ້າກໍຍັງໃຊ້ແບບວ່າໄມ້ທຳມະຊາດນີ້ທຸກຄົນເນາະ ແບບວ່າໄມ້ເສົາສີ່ຫຼ່ຽມນະທຸກຄົນເນາະ. ຖືວ່າປະມານນີ້ເນາະ ເຂົາເຈົ້າກໍເນາະ. ຖືວ່າຈຸດທີ່ຂ້ອຍຢູ່ຄືເກົ່າທຸກຄົນເນາະ ເປັນກາງບ້ານຄືເກົ່າເນາະ. ຖືວ່າສະອາດທຸກຄົນເລີຍ. ບ້ານເຂົາເຈົ້າກວ້າງທຸກຄົນເນາະ ປະມານ 200-300 ຫຼັງຄາເນາະ. ມາພໍດີພົບເຂົາເຈົ້າກຳລັງກິນສົ້ມເນາະທຸກຄົນເນາະ. ຖືວ່າຄົນກໍບໍ່ຫຼາຍເນາະ ສ່ວນຫຼາຍແລ້ວເຂົາໄປຫຼິ້ນໄປທ່ຽວໃນສົງການເນາະທຸກຄົນເນາະ ໄປແບບວ່າຖ້ຳມະຫູພຸ້ນເນາະ. ຖືວ່າຄົນກໍບໍ່ຫຼົງບໍ່ຫຼາຍປານໃດເນາະ. ຖືວ່າເປັນເຜົ່າຜູ້ໄທຄືຂ້ອຍວ່າກັນນີ້ເນາະ ເວົ້າແຕ່ເລີເນາະ ແຕ່ບໍ່ໄດ້ເວົ້າເສເລີທຸກຄົນເນາະ. ເຂົາເຈົ້າກໍໃຊ້ໝອງທຸກຄົນເນາະ ໃຊ້ໝອງແບບວ່າໃຫຍ່ທຸກຄົນ ເພາະວ່ານ້ຳພະນັງມັນເປັນນ້ຳໃຫຍ່ເນາະທຸກຄົນເນາະ ແຕ່ເປັນນ້ຳສ່ຳນ້ຳເຊທຸກຄົນເລີຍເນາະ. ເຂົາເຈົ້າປູກແບບດອກເຜິ້ງດອກຫຍັງເນາະ ປະດັບປະດາໄວ້ເນາະ ໜ້າບ້ານເນາະທຸກຄົນເນາະ. ເອົາ ລົງໄປເລາະສາຍນ້ຳພະນັງກ່ອນທຸກຄົນ. ນີ້ຄືທາງລົງນ້ຳພະນັງທຸກຄົນເນາະ ໄປຊົມນຳກັນທຸກຄົນເນາະ. ຖືວ່າສະອາດເນາະທຸກຄົນເນາະ ນ້ຳກໍເປັນນ້ຳໃຫຍ່ເດີທຸກຄົນເດີ ບັນຍາກາດກໍດີທຸກຄົນເດີ. ເຂົາເຈົ້າປູກໝາກແຕງເນາະທຸກຄົນເນາະ ຢູ່ຕາມສາຍນ້ຳພະນັງເນາະທຸກຄົນເນາະ ໂທ້ເນາະ. ຖືວ່າເຂົາເຈົ້າປູກເປັນສິນຄ້າທຸກຄົນເນາະ ຖືວ່າແບບວ່າວິຖີຊົນນະບົດເນາະ ເວົ້າງ່າຍໆຊະ ຊີວິດພໍພຽງເນາະທຸກຄົນເນາະ. ເອົາ ເລາະຊົມໄປນຳກັນທຸກຄົນ ຊິເກັບຜັກກຸ້ມແດ່ທຸກຄົນເນາະ ຊິໄດ້ເກັບບ່ອນໃດເນາະ. ຄືວ່າສາຍນ້ຳທຸກຄົນເນາະ ສາຍນ້ຳກໍໃສດີເນາະທຸກຄົນເນາະ. ນ້ຳອັນນີ້ກໍໄຫຼມາຈາກພຸ້ນ ໄຫຼມາຈາກເໜືອພຸ້ນທຸກຄົນເນາະ ຂຸນເຊພຸ້ນ ບ່ອນໃດໆ ຂ້ອຍກໍບໍ່ຮູ້ຈັກເນາະ ແຖວເໜືອພຸ້ນລະ ແຖວບ້ານຄຸ ບ້ານທ່າ ບ້ານພຸ້ນລະ ບ້ານແບບວ່າຜູ້ໄທເນາະ ຜູ້ໄທໃນລາວເທິງແດ່ເນາະທຸກຄົນເນາະ ສາຍພູຫຼວງພຸ້ນນະທຸກຄົນເນາະ. ເອົາ ເລາະໄປນຳກັນທຸກຄົນ. ເອົາ ຖືວ່າສາຍພູຫຼວງທຸກຄົນເນາະ ສາຍພູຫຼວງເນາະ ອັນຖືວ່າຢູ່ຕາມ ຕອນຂ້ອຍຢູ່ດຽວນີ້ກໍຖືວ່າເປັນອັນກາງໃຈນ້ຳພະນັງທຸກຄົນເນາະ. ບ່ອນນີ້ກໍບ່ອນເຂົາເຈົ້າມາເອົາແຮ່ເອົາຊາຍເນາະ ເອົາຊາຍເນາະ ເອົາຊາຍຂຶ້ນໄປໃສ່ພື້ນເຮືອນພື້ນຊານເນາະທຸກຄົນເນາະ. ຖືວ່າບັນຍາກາດໄປຕາມສາຍຫ້ວຍນີ້ກໍຄັກເນາະ ໄດ້ຍິນແຕ່ສຽງຕູ້ທຸກຄົນເນາະ ສຽງຕູ້ ສຽງໂຄສົກ ເຂົາເຈົ້າເປີດອອບໆຢູ່ເນາະ. ຖືວ່າເຂົາເຈົ້າມີງານ ເປີດງານສົງການເນາະ ແຕ່ກ່ອນເຂົາເຈົ້າກໍເຄີຍລົງ ແບບວ່າລົງຫາດລົງຫຍັງທຸກຄົນເນາະ. ອ້າວ ຄລິບນີ້ກໍສ່ຳນີ້ທຸກຄົນເລີຍ ຂໍຝາກກົດໄລ ກົດແຊ ກົດຕິດຕາມເນາະທຸກຄົນເນາະ. ຖ່າຍໄປນຳກັນນີ້ນະທຸກຄົນເນາະ.